ກາບສະບາຍດີ ແລະກໍສະຫວັດດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ ໃນບັນຍາກາດຍາມເຊົ້າໆ ມື້ນີ້ກໍໄດ້ມາພົບກັບບ່າວຄຳພົງບ້ານນາອີກຄືເກົ່າພີ່ນ້ອງ. ບັນຍາກາດມື້ນີ້ກໍ ໂອ້ ແດດແຕ່ເຊົ້າພີ່ນ້ອງ, ມື້ນີ້ແຕ່ລະມື້ແຕ່ລະວັນແດດຮ້ອນເອົາແທ້ເອົາວ່າພີ່ນ້ອງ. ມື້ນີ້ກໍມາພົບກັນຄືເກົ່າໃນບັນຍາກາດຍາມເຊົ້າໆ ກໍໄດ້ຍິນສຽງນົກໜູປູປີກຮ້ອງແຊວໆ ຢູ່ບ້ານໄຮ່ບ້ານນາພີ່ນ້ອງ, ອົບອຸ່ນເຕັມໄປດ້ວຍສັດປີກ. ມື້ນີ້ຈະພາພີ່ພານ້ອງພາທຸກຄົນມາເບິ່ງສັດທີ່ແປກປະຫຼາດກວ່ານີ້ພີ່ນ້ອງ, ສາຍພັນໃໝ່ມີສອງສາຍພີ່ນ້ອງ. ໂອ້ ໜ້າຮັກ ໜ້າຮັກ ເປັນຕາຮັກຫຼາຍພີ່ນ້ອງ. ໂອ້ ງາມຫຼາຍພີ່ນ້ອງ, ມາເບິ່ງມາຊົມນຳກັນທຸກຄົນ, ຈະພາທຸກຄົນມາເບິ່ງ ໄປເບິ່ງນຳກັນທຸກຄົນ ໄປ. ໂອ້ ມາເບິ່ງດູນີ້ ໂຕຫຍັງໂຕນີ້ຫະ? ກະຮອກນ້ອຍນີ້ຫະ. ເປັນຕາແພງນີ້ທຸກຄົນ ເບິ່ງດູນີ້ ງາມອີ່ຫຼີ. ເບິ່ງກະຮອກກ່ອນ. ໂອ້ ງາມນີ້ກະຮອກນີ້ເນາະ. ວ່າໂຕນີ້ກະຮອກຫຍັງນີ້ ຄືໃຫຍ່ແທ້ນີ້ຫະ? ນີ້ກະຮອກໝອກ. ໂອ້ ກະຮອກໝອກໃຫຍ່ເນາະນີ້ຫະ. ໂອ້ ໂຕໃຫຍ່ ເຄືອຫຍັງນີ້ຫະ? ເຄືອໝາກ ໝາກໄມ້ ໝາກຫຍັງໄປນີ້ແຫຼະ. ໝາກກ້ວຍມັນກໍກິນ. ເປັນຕາແພງດີເນາະ ໃຫຍ່ດີ. ໝາກແອັບເປິ້ນມັນກິນ. ຈັກປີແລ້ວນີ້ຫະ? ປີປາຍເດ້. ໂອ້ ເຂົ້າ 2 ປີເດ້. ມັນກໍຮອດ 2 ປີແລ້ວເນາະ 2 ປີ. ໂອ້ ງາມດີ ງາມຫຼາຍ ງາມຫຼາຍ.